ພະແນກການເງິນແຂວງໄຊສົມບູນ ໄດ້ສຳເລັດໂຄງການກໍ່ສ້າງຕຶກອາຄານຫ້ອງການຫຼັງໃໝ່ ແລະ ໄດ້ມີການຈັດພິທີມອບຮັບລະຫວ່າງພະແນກການເງິນແຂວງ ແລະ ບໍລິສັດພູນສີອະນຸລັກສຳຫຼວດ, ອອກແບບ ແລະ ກໍ່ສ້າງເຄຫາສະຖານຈຳກັດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ພະແນກການເງິນແຂວງ ໂດຍການເຂົ້າຮ່ວມຂອງທ່ານ ແດງ ປະທຸມພອນ ປະທານສະພາປະຊາຊົນແຂວງໄຊສົມບູນ, ປະລິນຍາເອກ ທອງປະເສີດ ໄຊຍະລາດ ຫົວໜ້າພະແນກການເງິນແຂວງ, ທ່ານ ຄຳປຸ້ນ ພູນສີອະນຸລັກ ໃນນາມປະທານບໍລິສັດ ພູນສີອະນຸລັກສຳຫຼວດ, ອອກແບບ ແລະ ກໍ່ສ້າງເຄຫາສະຖານຈຳກັດ, ຕະຫຼອດຮອດການນຳແຂວງ, ພ້ອມດ້ວຍບັນດາພະແນກການ ແລະ ຄອບຄົວການນຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳປຸ້ນ ພູນສີອະນຸລັກ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດໂຄງການກໍ່ສ້າງຕຶກອາຄານຫ້ອງການສ່ວຍສາອາກອນ ແລະ ຄັງເງິນປະຈຳແຂວງໄຊສົມບູນຫຼັງໃໝ່, ເຊິ່ງລວມມູນຄ່າທັງໝົດ 19 ຕື້ 700 ລ້ານກວ່າກີບ, ເປັນຕຶກອາຄານສາມຊັ້ນ ຂະໜາດ 31 ຄູນ 19 ແມັດ, ໂດຍຈັດຊື້ເຟີນີເຈີ, ມີລະບົບໄຟຟ້າ, ນ້ຳປະປາ, ເຄື່ອງສຽງຄົບຊຸດ, ເຊິ່ງໄລຍະການກໍ່ສ້າງ 1 ປີຈຶ່ງສຳເລັດ. ໃນການດຳເນີນການກໍ່ສ້າງໄດ້ເລີ່ມລົງມືໃນເດືອນຕຸລາ 2023 ມາເຖິງເດືອນພະຈິກ 2024 ການກໍ່ສ້າງແມ່ນສຳເລັດ 100 ສ່ວນຮ້ອຍ. ໂອກາດດຽວກັນນີ້, ທ່ານ ແດງ ປະທຸມພອນ ໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການ, ເປັນການປະຕິບັດຕາມແນວທາງນະໂຍບາຍຂອງພັກລັດ. ນອກຈາກຈະເປັນການປະກອບສ່ວນສ້າງແຂວງໄຊສົມບູນໃຫ້ຈະເລີນຮຸ່ງເຮືອງ, ຍັງເປັນການອຳນວຍຄວາມສະດວກໃຫ້ແກ່ສ່ວຍສາອາກອນ ແລະ ຄັງເງິນ, ພະແນກການເງິນແຂວງ ໃນການປະຕິບັດໜ້າທີ່ວຽກງານ. ນອກຈາກນີ້, ທ່ານຍັງໄດ້ເນັ້ນໜັກໃຫ້ພະນັກງານລັດຖະກອນພະແນກການເງິນແຂວງ ຈົ່ງເພີ່ມທະວີການເປັນເຈົ້າການໃນການປົກປັກຮັກສາອະນາໄມໃຫ້ມີຄວາມສະອາດງາມຕາ, ສາມາດນຳໃຊ້ໄດ້ຍາວນານ. ຈາກນັ້ນໄດ້ມີພິທີເຊັນບົດບັນທຶກມອບຮັບໂຄງການກໍ່ສ້າງຫ້ອງການສ່ວຍສາອາກອນ ແລະ ຄັງເງິນປະຈຳແຂວງໄຊສົມບູນຢ່າງເປັນທາງການ. ຕາງໜ້າໃຫ້ເຈົ້າຂອງໂຄງການໂດຍປະລິນຍາເອກ ທອງປະເສີດ ໄຊຍະລາດ ແລະ ຝ່າຍບໍລິສັດຜູ້ຮັບເໝົາກໍ່ສ້າງ ໂດຍທ່ານ ຄຳປຸ້ນ ພູນສີອະນຸລັກ ໂດຍການເປັນສັກຂີພິຍານຂອງການນຳແຂວງ ແລະ ທຸກພາກສ່ວນທີ່ເຂົ້າຮ່ວມ. ໃນໂອກາດນີ້, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະນຳຂອງແຂວງ ແລະ ຕາງໜ້າບໍລິສັດ ໄດ້ພ້ອມກັນຂຶ້ນຕັດແຜ່ນຜ້າ, ຫຼັ່ນຄ້ອງເກົ້າບາດ, ປ່ອຍປູມເປົ້າ ເພື່ອເປັນສິລິມົງຄຸນໃຫ້ແກ່ຫ້ອງການສ່ວຍສາອາກອນ ແລະ ຄັງເງິນປະຈຳແຂວງໄຊສົມບູນຫຼັງໃໝ່ ແລະ ຍັງໄດ້ມີພິທີບາສີສູ່ຂວັນຜູກແຂນຄະນະນຳ ແລະ ພະນັກງານຕາມຮີດຄອງປະເພນີລາວອີກດ້ວຍ.